ຄືຄລິບໂຕນີ້ ອັນຕູບັງຊິມາແນະນຳວິທີການເອົາໄຟລ໌ຈາກລອມລາວສັດອອກມາເນາະ. ຄືໂຕນີ້ກໍເປັນອັນເຄື່ອງຮັບສັນຍານລາວສັດ ເຊິ່ງອັນຫຼາຍຄົນເກີດບັນຫາ. ໂຕນີ້ກໍແມ່ນວິທີໜຶ່ງທີ່ວ່າຈະແກ້ບັນຫາສຳລັບສາງເນາະ. ແຕ່ວ່າໂຕນີ້ຕູບັງເຮັດວິທີນີ້ເນາະ ໄປເອົາອັນໂຕໃໝ່ໆທີ່ວ່າເຕີມໃໝ່ຫັ້ນນະ ໂຕທີ່ວ່າເຮົາອັນໄປຊື້ໃໝ່ຢູ່ອັນຢູ່ຮ້ານທົ່ວໄປຫັ້ນເນາະ ໂຕທີ່ວ່າມັນຍັງມີການຮັບຊົມລາຍເດືອນ ທີ່ວ່າມັນເຕັມເດືອນຮອດປີຫັ້ນເນາະ 365 ວັນຫັ້ນນະ. ແລ້ວບັດນີ້ຕູບັງຊິມາເອົາໄຟລ໌ຈາກອັນໂຕນີ້ອອກມາ ເພື່ອໃສ່ຢູ່ໃນ USB ໃສ່ຢູ່ໃນ USB ແລ້ວກໍໄປໂຫຼດໃຫ້ເຄື່ອງຕໍ່ໆໄປເນາະ ແລ້ວກໍໄປໂຫຼດອັບໂຫຼດໃຫ້ເຂົາເນາະ ໂດຍວິທີການເຂົ້າໄປເອົາລອມແລ້ວໄປອັບໂຫຼດໃຫ້ເຄື່ອງອື່ນຫັ້ນນະ. ຕູບັງຊິມາແນະນຳວິທີນີ້ເນາະ. ກ່ອນອື່ນໝົດເຮົາກໍຕ້ອງໄດ້ເອົາອັນ ຕ້ອງໄດ້ມ້າງເຄື່ອງໂຕນີ້ອອກມາ ເພາະວ່າຈະເອົາພາຍໃນຂອງມັນ. ມັນຈະມີນັອດສີ່ຈຸດຢູ່ ໜຶ່ງ ສອງ ສາມ ສີ່ ເຮົາຕ້ອງເອົາໂຕນີ້ອອກມາກ່ອນເນາະ ກ່ອນທີ່ວ່າເຮົາຈະອັນມ້າງຫັ້ນນະ ຕ້ອງເອົາໂຕນີ້ອອກມາ ເພາະວ່າມັນມີນັອດຢູ່ໃນນີ້ນະ. ນີ້ຕູບັງຊິມາແນະນຳແນວນີ້ເນາະ. ຊອກອັນໂທລະບິດບັດນີ້ນະ. ຈະມ້າງອອກມາແບບນີ້ເນາະ ແລ້ວກໍເປີດອອກມາ. ຕູບັງຊິມາແນະນຳພາຍໃນໂຕນີ້ກ່ອນບັດນີ້ນະ. ເນາະ ໂຕນີ້ເປັນສາຍໄຟ ໂຕນີ້ເປັນສາຍທີ່ວ່າເຮົາຈະເປີດເຄື່ອງຢູ່ພີ້ເນາະ. ມັນບໍ່ແມ່ນໂຕນີ້ ໂຕທີ່ວ່າເຮົາຈະເອົາແມ່ນໂຕນີ້ເນາະ. ມັນຈະມີສີ່ຫຼັກເນາະ ໂຕນີ້ນະ. ໂຕນີ້ຈະມີແຕ່ສອງຫຼັກເດ້ ມີສອງສາຍເນາະ ໂຕນີ້ນະ. ໂຕນີ້ເປັນສີ່ຫຼັກ ກໍຄືສາຍ USB USB ທຸກອັນມັນຈະມີສາຍສີ່ສາຍເນາະ ແດງ ດຳ ແລ້ວກະຂາວ ສີຂຽວ ໂຕນັ້ນນະ. ມັນຈະແມ່ນໂຕນີ້ເນາະ. ຕູບັງຊິມາແນະນຳໂຕນີ້ບັດນີ້ນະ. ໂຕນີ້ຢ່າຟ້າວອັນເອົາອອກເດ້ ເພາະວ່າຕອນທີ່ວ່າເຮົາຈະສຽບໄຟເຂົ້າໄປ ເຮົາຕ້ອງໄດ້ເປີດເຄື່ອງຢູ່ພີ້ ມັນຈັ່ງລັນເຂົ້າໄປຢູ່ໃນອັນຄອມພິວເຕີຂອງເຮົາ ເພື່ອເຮົາຈະໄດ້ໄຟລ໌ມັນເນາະ. ນີ້ມັນຈະແມ່ນໂຕນີ້ເນາະ ນີ້ມັນຈະແມ່ນໂຕນີ້ ຈະມີສີ່ເສົາ ສີ່ຂາ ໜຶ່ງ ສອງ ສາມ ສີ່ ໂຕນີ້ເນາະ. ບັດນີ້ເຮົາຈະຍ້າຍໄປຢູ່ຄອມພິວເຕີບັດນີ້ນະ. ໃນເມື່ອເຮົາມາຢູ່ໜ້າຄອມພິວເຕີແລ້ວ ບັດນີ້ເຮົາຈະແມ່ນມາແນະນຳໂຕນີ້ເນາະ. ຄືອັນໂຕນີ້ຈະເປັນເຄື່ອງອັນ ເຄື່ອງຈໍພາບຂອງມັນ. ໂຕນີ້ຈະເປັນ ມັນຈະມີຫຼາຍອັນ ບາງຄົນກໍເຄີຍເຫັນເນາະ. ໂຕນີ້ຈະເປັນການຕໍ່ຄອມພິວເຕີໃຫ້ມັນເປັນທີວີ. ຜູ້ໃດທີ່ວ່າມີອັນບໍ່ມີອັນຈໍອັນໂທລະທັດເນາະ ກໍສາມາດເອົາຈໍຄອມພິວເຕີສຽບໃສ່ເຂົ້າຢູ່ໃນນີ້ ແລ້ວກໍສາມາດໃສ່ເປັນຈໍທີວີເນາະ. ສາຍໂຕນີ້ນະ ບໍ່ກ່ຽວເນາະ ໂຕນີ້ນະ. ແລ້ວມາເບິ່ງໂຕນີ້ ໂຕນີ້ຈະເປັນ ຢູ່ພຸ້ນຕູບັງຈະເຊື່ອມຕໍ່ເລີຍ ເຊື່ອມຕໍ່ເຂົ້າຄອມພິວເຕີເນາະ. ແລ້ວກໍມາອະທິບາຍອັນສາຍພວກນີ້ ແລ້ວກໍ APM ໂຕນີ້ ສາຍ APM ໂຕນີ້ນະ ຈະເປັນຂອງໄທ ໂຕນີ້ຈະເປັນຂອງອື່ນໆນັ້ນແຫຼະ ຕູບັງຈະບໍ່ແນະນຳເນາະ. ໂຕນີ້ກໍເປັນ PSI ເນາະ ໂຕນີ້ນະ PSI ແລ້ວກໍທຸກໆອັນນີ້ເຮົາຈະໄດ້ອັນເອົາຂໍ້ມູນມັນອອກໄດ້. ຕູບັງຊິມາໃຫ້ເບິ່ງອັນຂອງ Infosat ນະ ຂອງ Infosat ຄືໂຕນີ້ເປັນ Infosat ເນາະ. ນີ້ມັນຈະມີອັນທາງຫຼັງພີ້ ໂຕນີ້ Infosat Infosat ໂຕນີ້ມັນຈະສະບາຍເນາະ ເຮົາຈະດາວໂຫຼດອອກຢູ່ນອກພີ້ Infosat ນະ. ເຮົາຈະດາວໂຫຼດອອກຢູ່ນອກພີ້ສະບາຍເນາະ. ແລ້ວມາໃຫ້ເບິ່ງອັນໂຕອື່ນຄື PSI ເນາະ ໂຕນີ້ເປັນເຄື່ອງໄທນະ ໂຕນີ້ນະ ໂຕນີ້ເປັນ PSI ນີ້ເບິ່ງຢູ່ພີ້ເນາະ. ໂຕນີ້ເປັນ PSI PSI ກໍສາມາດໂຫຼດອອກຢູ່ນອກພີ້ສະບາຍເນາະ. ຂອງເຄື່ອງໄທເຂົາຈະເຮັດແບບນີ້ສະດວກສະບາຍເລີຍ. ແຕ່ວ່າຕູບັງຊິມາແນະນຳເຄື່ອງລາວບັດນີ້ນະ. ເຄື່ອງລາວກະຫຼາຍຄົນກະເຄີຍເຫັນນິຍົມກັນໃຊ້ເນາະ ກະຄືອັນໂຕນີ້ຈະເປັນຂອງລາວຊັດ ລາວຊັດ ລາວຊັດໂຕນີ້ແຫຼະ. ແລ້ວອັນມັນຈະບໍ່ມີເນາະ ມັນຈະມີແຕ່ຊ່ອງ USB ຊ່ອງ USB ນີ້ເພື່ອວ່າເຮົາດາວໂຫຼດໄຟລ໌ເຂົ້າໄປເນາະ. ທາງຫຼັງມັນຈະບໍ່ມີບ່ອນທີ່ ໂຕນີ້ເປັນອັນສາຍພາບຂອງມັນ. ແລ້ວກະມາເບິ່ງອັນສາຍທີ່ວ່າເຮົາຈະໃສ່ເຂົ້າໄປ ຈະເປັນໂຕໃດ ເຮົາຕ້ອງເບິ່ງທາງນີ້ເດ້ ມັນມີລູກສອນໂຕນີ້ນະ ມັນມີລູກສອນ ແລ້ວກະເບິ່ງທາງນີ້ເນາະ. ເຮົາຕ້ອງໃສ່ມັນຖືກລວງ ຖ້າວ່າເຮົາໃສ່ປິ່ນມາເບິ່ງນີ້ຈະຖືກລວງປິ່ນ ເຮົາຕ້ອງປິ່ນມາເບິ່ງນີ້ເນາະ. ດຽວນີ້ຕູບັງຈະໄດ້ເອົາສີຂາວໂຕນີ້ອອກມາ. ຕ້ອງລະມັດລະວັງເດ້ ຖ້າວ່າເຮົາເຮັດມັນຫັກ ມັນຈະຫັກຄາມັນ ມັນກະບໍ່ສາມາດໃຊ້ໄດ້ເດ້. ມາ ຕູບັງຈະໄດ້ງັດອອກມານະ ຕ້ອງໄດ້ງັດອອກມາ. ເຄື່ອງໜຶ່ງທີ່ວ່າເຮົາຊື້ມານີ້ ຖືວ່າເຮົາສະຫຼະຖິ້ມເລີຍເດ້ ເພາະວ່າເຮົາຢາກໄດ້ໄຟລ໌ມັນເນາະ ເຮົາຕ້ອງສະຫຼະຖິ້ມເລີຍ. ມັນເປກໍຖິ້ມ ແຕ່ວ່າມັນຍັງດີກໍໃຊ້ ແຕ່ວ່າເຮົາຄອຍລະມັດລະວັງແປງດີໆ ມັນກໍດີເນາະ. ບາງຄົນຈະຊຸມສາມໄປໜ້ອຍໜຶ່ງ ກໍເຮັດໃຫ້ມັນເປເພນະ. ໂຕນີ້ເອົາອອກກ່ອນ ມັນຄຸງເນາະ ມັນກີດນະ. ອັນສາຍທີ່ວ່າເຮົາຈະໃສ່ເປັນສາຍບລັອກ 3 ເນາະ ບລັອກ 3. ບໍ່ແມ່ນສາຍ ຖ້າວ່າຜູ້ໃດອັນເອົາສາຍ PSI ຫຼືວ່າສາຍອື່ນໆໃສ່ບໍ່ຖືກນະ ເອົາສາຍບລັອກ 3 ເດີ. ແລ້ວເຮົາກໍເອົາມາຕໍ່ເຂົ້າກັບຄອມພິວເຕີເນາະ ອັນສາຍ USB ເຊື່ອມຕໍ່ເຂົ້າກັບຄອມພິວເຕີໄດ້ບັດນີ້ນະ. ເພື່ອຈະໄດ້ເອົາຂໍ້ມູນຈາກນີ້ເຂົ້າໄປຢູ່ໃນຄອມພິວເຕີເນາະ. ນີ້ຕູ້ວັງກະສຽບເຂົ້າໄປແລ້ວ ຕູ້ວັງຈະເປີດເຄື່ອງໃຫ້ເບິ່ງເນາະ ຕູ້ວັງຈະເປີດເຄື່ອງໃຫ້ເບິ່ງເລີຍ. ບັດນີ້ເຮົາເປີດເຄື່ອງ ມັນຕິດຂຶ້ນມາແບບນີ້ເນາະ ມັນຕິດຂຶ້ນມາແບບນີ້ ແລ້ວກະຈະບໍ່ໄດ້ເຮັດຫຍັງເລີຍຢູ່ພີ້ ພຽງແຕ່ເປີດເຄື່ອງຊື່ໆເນາະ ພຽງແຕ່ວ່າເຮົາເປີດເຄື່ອງແລ້ວ ແລ້ວກະເຮົາຈະມາຢູ່ໜ້າຄອມພິວເຕີ ມັນຈະບໍ່ມີຫຍັງປາກົດຂຶ້ນມາອີກເນາະ ມັນຈະຍັງບໍ່ມີເທື່ອ ເພາະວ່າເຮົາຍັງບໍ່ໄດ້ຕິດຕັ້ງໄດຣເວີຂອງມັນ ໄດຣເວີຂອງມັນຈະເປັນຕົວນີ້ QCO ຕົວນີ້ເນາະ ຕູ້ວັງໄດ້ມາຈາກອັນເວັບໄຊຂອງຈີນອັນໜຶ່ງເນາະ ຜູ້ໃດທີ່ວ່າໃຊ້ໄດຣເວີອື່ນກະບໍ່ຮູ້ເນາະ ເພາະວ່າຕູ້ວັງໃຊ້ແຕ່ໄດຣເວີອັນດຽວນີ້ ຜູ້ໃດທີ່ວ່າອັນຢາກໄດ້ແລ້ວກະມີແຕ່ຖາມຕູ້ວັງມາເນາະ ຕູ້ວັງມີແຕ່ໄດຣເວີຕົວນີ້ໄດ໋ ອັນຕູ້ວັງກະຊື້ກັບເວັບໄຊຂອງເຂົາ ບໍ່ແມ່ນວ່າຕູ້ວັງໄດ້ລາຕົວນີ້ນະ ຕູ້ວັງແບ່ງໃຫ້ກະໄດ້ນະ. ບັດນີ້ເຮົາຕິດຕັ້ງໄດຣເວີຕົວນີ້ ວິທີຕິດຕັ້ງກະຄລິກຂວາໃສ່ Run as admin ແບບປົກກະຕິເນາະ Run as admin ແລ້ວກະມາຢູ່ທີ່ອັນ Yes ຕົວນີ້ ຕູ້ວັງຊິມາອະທິບາຍຕົວນີ້ນະ ພາສາຂອງເຂົາຕົວນີ້ນະ ພາສາຕົວນີ້ຈະບໍ່ມີອັນໃດທີ່ວ່າເຮົາຈະອ່ານໄດ້ເນາະ ເພາະວ່າມັນເປັນອັນລະບົບຂອງດາວທຽມຂອງເຂົາ ແລ້ວກະເຂົາຈະເຮັດແບບເຮົາອ່ານບໍ່ໄດ້ຫັ້ນນະ ຈື່ແຕ່ວ່າຢູ່ພີ້ເປັນລາວເນາະ ເຮົາກົດຕົວລາວຕົວນີ້ເລີຍບັດນີ້ນະ ກົດຕົວນີ້ ມັນຈະຕິດຕັ້ງໃຫ້ O Plus Tool Driver ເນາະ ຖ້າວ່າເປັນພາສາອັງກິດຈະນີ້ອ່ານໄດ້ເນາະ ແຕ່ວ່າມັນເປັນພາສາຕົວນີ້ນະ ຈື່ແຕ່ພາສາຂອງມັນເປັນແບບນີ້ເນາະ ດຽວນີ້ມັນກະຕິດຕັ້ງເຂົ້າໄປແລ້ວ ຕົວນີ້ໃຫ້ເລືອກຫຍັງ ເຮົາບໍ່ເລືອກເລີຍ ຕົວນີ້ນະ ບໍ່ເລືອກເລີຍ ແລ້ວກະແລ້ວເລີຍຕົວນີ້ເນາະ ໃນເມື່ອເຮົາແລ້ວແລ້ວ ບັດນີ້ມັນຈະປິດເຄື່ອງອໍໂຕ້ ມັນຈະຣີສະຕາດເຄື່ອງເລີຍ ມັນຈະຣີສະຕາດເພື່ອວ່າໃຫ້ໄດຣເວີຢູ່ໃນຄອມພິວເຕີມາເຂົ້າກັບໄດຣເວີຂອງອັນເຄື່ອງຂອງເຮົາຕົວນີ້ ເພາະວ່າມັນຈະຢາກຈະເອົາອັນໄຟລ໌ຕົວນັ້ນອອກມາ ເຂົ້າໃຈບໍ່? ມັນຈະໄດ້ໄຟລ໌ທັງສອງນີ້ເຂົ້າໄປຢູ່ໃນອັນຄອມພິວເຕີ. ລໍຖ້ານະ ລໍຖ້າການເປີດເຄື່ອງຂອງຄອມພິວເຕີ. ວິດີໂອຕົວນີ້ຈະຍາວໜ້ອຍໜຶ່ງເນາະ ເພາະວ່າອັນດຽວນີ້ກະເດິກແລ້ວເດ້ ຕູ້ວັງຊິໃຫ້ເບິ່ງນະ ໂມງ 10 ໂມງກາງຄືນ 22 ໂມງ 10 ໂມງ 47 PM ຕົວນີ້ນະ ເຄື່ອງເປີດຂຶ້ນມາແລ້ວບັດນີ້ນະ ເຄື່ອງເປີດຂຶ້ນມາແລ້ວ ເຮົາກະໃສ່ລະຫັດຄອມພິວເຕີຂອງເຮົາເຂົ້າໄປ. ໃສ່ເຂົ້າໄປເລີຍ. ເມື່ອເຮົາໄດ້ເຂົ້າໄປແລ້ວບັດນີ້ນະ ເຮົາຈະເຂົ້າໄປເບິ່ງວ່າອັນໄຟລ໌ຂອງມັນຕົວນີ້ຈະເຂົ້າໄປຢູ່ໃນຄອມພິວເຕີບໍ່ບັດນີ້ນະ ເບິ່ງເນາະ. ກ່ອນທີ່ວ່າເຮົາຈະເຂົ້າໄປນີ້ ເຮົາຕ້ອງປິດອັນຕີໄວຣັສກ່ອນ. ປິດອັນຕີໄວຣັສ ເປັນຫຍັງຈຶ່ງປິດ? ເພາະວ່າຢ້ານມັນກິນໄຟລ໌ຂອງອັນຕົວນີ້ເນາະ ມັນກິນໄຟລ໌ຕົວນີ້ ເຮົາຕ້ອງໄດ້ຖິ້ມລາເດ້. ວິທີການປິດອັນຕີໄວຣັສກະເຂົ້າໄປຂີດສາມຂີດຕົວນີ້ເນາະ ແລ້ວກະມາທີ່ເຄື່ອງອັນຕີໄວຣັສຕົວນີ້ ນີ້ ປິດອັນຕີໄວຣັສ ນີ້ ມັນຈະເປີດຢູ່ອັນຕີໄວຣັສຕົວນີ້ນະ ອັນຕີໄວຣັສ ມາໂຕໄວຣັສອອບຊັນ ແລ້ວກະມາທີ່ເຊັດຕິງຕົວລຸ່ມນີ້ເນາະ ແລ້ວກະປິດເລີຍ ປິດອັນຕີໄວຣັສເດ້ ປິດໝົດເລີຍ ປິດໝົດ ເພື່ອວ່າບໍ່ໃຫ້ມັນມີບັນຫາໃນການ ເພື່ອໃຫ້ອັນໄຟລ໌ຂອງເຮົາສົມບູນແບບຫັ້ນນະ. ເມື່ອເຮົາປິດແລ້ວບັດນີ້ນະ ເຮົາກະເຂົ້າໄປຢູ່ໃນຄອມພິວເຕີເລີຍ This PC ແລ້ວກະມາ ນີ້ ເຫັນບໍ່? ພວກເຈົ້າເຫັນບໍ່ວ່າອັນ ຖ້າຫາກວ່າມັນມີຊື່ແບບທີ່ວ່າເຮົາອ່ານໄດ້ນີ້ ຖືວ່າເປັນເຄື່ອງຂອງເຮົາເນາະ. ຖ້າວ່າມັນມີຊື່ແບບນີ້ເນາະ ມັນມີຊື່ແບບທີ່ວ່າ SD ຕົວນີ້ບໍ່ມີບັນຫາເນາະ ຄອມພິວເຕີຜູ້ໃດສະແດງແນວໃດກະແລ້ວແຕ່ເນາະ. ແຕ່ວ່າເຮົາມາເບິ່ງຊື່ຂອງມັນ ມັນຈະເປັນແບບນີ້ ຊື່ມັນ ຂະໜາດຂອງມັນມີປະມານ 47 ລົບ ຕົວນີ້ກະເປັນ 20 ປາຍເນາະ 20 ຖ້ວນບໍ່ ເຂົ້າໄປເລີຍ. ເມື່ອເຮົາເຂົ້າໄປແລ້ວ ມັນຈະມີເຄື່ອງມືພວກນີ້ ເຮົາຈະບໍ່ໄປລົບກວນມັນ ເຮົາຈະໄປທີ່ລຳລາວສັດຕົວນີ້ ລຳລາວສັດ ບິນ ຕົວນີ້ເປັນລອມບິນ ເອົາຕົວນີ້ເລີຍເນາະ. ຕົວນີ້ແຫຼະຕົວສຳຄັນທີ່ວ່າຕູ້ວັງຊອກຫານະ. ເມື່ອເຮົາໄດ້ແບບນີ້ມາບັດນີ້ນະ ເຮົາຈະເອົາ USB ອັນໜຶ່ງ USB ຕົວນີ້ນະ ຕົວນີ້ຕູ້ວັງຂຽນວ່າລາວທີວີນະ ເອົາຕົວນີ້ໄປອັນຟໍແມັດກ່ອນ ໃຫ້ມັນບໍ່ມີຫຍັງເນາະ ມາຟໍແມັດເລີຍເນາະ ເພື່ອຈະບໍ່ໄດ້ຍົກຍ້າຍໄປຫຼາຍບ່ອນ ເພື່ອໃຫ້ມັນສະບາຍ ຈະສຽບເຂົ້າໄປເລີຍ. ສຽບເຂົ້າໄປ ແລ້ວກະເປີດເຄື່ອງ ເປີດອັນ This PC This PC ແລ້ວກະມາຊອກ USB ຂອງເຮົາ ຈະເປັນຕົວນີ້ເນາະ USB ເນາະ ນີ້ມັນຈະມີ USB ຄລິກຂວາໃສ່ເລີຍ ຄລິກຂວາໃສ່ ແລ້ວກະມາທີ່ຟໍແມັດ ແລ້ວກະບໍ່ໄດ້ປັບ ບໍ່ໄດ້ແຕ່ງຫຍັງ ລົງມາທີ່ສະຕາດ ໂອເຄ ໂອ ອເຄ ຟໍແມັດຮຽບຮ້ອຍແລ້ວເນາະ. ນີ້ມັນຈະເປັນສີຂຽວ ແລ້ວກະຟໍແມັດຮຽບຮ້ອຍ ໂອເຄ. ບັດນີ້ເມື່ອເຮົາໄດ້ແບບນີ້ມາ ເຮົາກະເປີດ ໂຕນີ້ຈະເປັນໂຕທີ່ວ່າເຮົາເປີດໄວ້ເນາະ. ໂຕນີ້ຈະເປັນ USB ເປີດ USB ແລ້ວກະດຶງໂຕນີ້ເຂົ້າໄປເລີຍບັດນີ້ນະ. ດຶງເຂົ້າໄປເລີຍບັດນີ້ນະ. ຂະໜາດໜ້ອຍດຽວໄດ໋ ລໍຖ້າ. ເມື່ອສຳເລັດຮຽບຮ້ອຍແລ້ວ ເຮົາໄດ້ໂຕນີ້ ເຮົາເກັບໄວ້ເລີຍເນາະ ໃຊ້ໄດ້ 1 ປີ 365 ວັນເນາະ ໂຕນີ້ເນາະ. ແລ້ວກະປີຕໍ່ໄປ ຖ້າວ່າມັນໝົດກຳນົດ ເຮົາກະຕ້ອງໄດ້ໄປຊື້ໂຕນີ້ມາ ແລ້ວກະມາເຮັດແບບວ່າຂະຫຍາຍພັນຂອງມັນ ສາມາດເອົາໄປຕໍ່ຍອດໃສ່ກັບເຄື່ອງອື່ນໆຫັ້ນນະ. ແລ້ວກະເຮົາກະຖອດໂຕນີ້ອອກມາ ຖອດໂຕນີ້ອອກມາເລີຍ. ໂຕນີ້ຈະເອົາໄປເປັນເຄື່ອງມືສ້າງໃນການດາວໂຫຼດເຄື່ອງເຂົ້າກັບເຄື່ອງນ້ອຍອື່ນໆເນາະ. ຄືດຽວນີ້ຕູຫວັງຈະເອົາໂຕນີ້ໄປດາວໂຫຼດໃສ່ເຄື່ອງຂອງລູກຄ້າ. ເພິ່ນກະສົ່ງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 10 20 ອັນ. ມື້ໜຶ່ງນີ້ຕູຫວັງຊິເວົ້ານະ ມື້ໜຶ່ງນີ້ຕູຫວັງໄປຕິດຕັ້ງໃຫ້ເຄື່ອງເຂົານະ. ຖ້າວ່າອອກນອກບ້ານ ອອກນອກຮ້ານນີ້ໄປໂລະເປັນບ້ານເປັນບ້ານນັ້ນ ກະໄດ້ບໍ່ໜ້ອຍເດ້ເນາະ ໂຕນີ້ນະ ເພາະວ່າມັນເປັນເຄື່ອງມືຫາກິນຂອງຕູຫວັງອີກວຽກໜຶ່ງອີກຕ່າງຫາກ ໂຕນີ້ນະ. ບັດນີ້ຕູຫວັງກະຊິລອງໂຫຼດໃຫ້ເບິ່ງນະ ວ່າວິທີໂຫຼດມັນເປັນແນວໃດ. ບັດນີ້ວິທີໂຫຼດເຂົ້າກັບເຄື່ອງໂຕອື່ນຫັ້ນນະ. ມາ ຕູຫວັງຈະປິດເຄື່ອງໂຕນີ້. ໂອເຄ ຕູຫວັງຈະຢຸດວິດີໂອກ່ອນເນາະ ເພາະວ່າຈະໄດ້ປັບແຕ່ງພວກນັ້ນ. ບັດນີ້ຕູຫວັງຊິເອົາເຄື່ອງໂຕນີ້ເນາະ ເຄື່ອງນ້ອຍນີ້ໄປ ເພາະວ່າມີຫຼາຍເຄື່ອງເຂົາສົ່ງເຂົ້າມານະ ມີຫຼາຍເຄື່ອງເນາະ. ວິທີການໂຫຼດບັດນີ້ນະ ຕູຫວັງຈະແນະນຳເຄື່ອງດຽວນີ້ເນາະ ເຄື່ອງໜຶ່ງນີ້. ສຳລັບໄຟລ໌ໂຕນີ້ນະ ມັນເປັນເຄື່ອງມືຫາກິນຂອງເຮົາຊະນິດໜຶ່ງ ສ້າງທີວີຂອງເຮົານະ. ເຮົານັ່ງຢູ່ໃນຮ້ານແບບນີ້ ກະມີລູກຄ້າມາໃຫ້ເຮົາໂຫຼດເຂົ້າເນາະ ຫຼືວ່າເຮົາຈະໄປອອກວຽກນອກ ເອົາໄຟລ໌ໂຕນີ້ນະ ໄປບ້ານນີ້ບ້ານນັ້ນໄປ ແລ້ວກະໄປສ້ອມແປງໃຫ້ລູກຄ້າ ເຮົາກະໄດ້ເງິນ. ຢ່າງໜ້ອຍມື້ໜຶ່ງກະໄດ້ຫຼາຍເຕີບເດ້ ສຳລັບເງິນແສນເນາະ ເງິນ 10 ເງິນ 20 ເງິນແສນໄປ ເຮົາກະເກັບໄປຫັ້ນນະ. ແລ້ວບັດນີ້ ກ່ອນທີ່ວ່າເຮົາຈະໂຫຼດໂຕນີ້ນະ ເຮົາຕ້ອງໂຫຼດໄຟລ໌ມັນເຂົ້າໂຕນີ້ກ່ອນ ແລ້ວໃຫ້ມັນເສັດສົມບູນ 100% ແລ້ວເຮົາຈັ່ງໄປເຊື່ອມຕໍ່ເຂົ້າກັບຈໍຂອງເຂົາເນາະ ຈໍຂອງເຂົາ ແລ້ວກະເຊື່ອມຕໍ່ເຂົ້າກັບຈານດາວທຽມເນາະ ເພື່ອວ່າເຮົາຈະໄດ້ໝູນເບິ່ງທິດທາງຂອງມັນນະ. ແລ້ວກະຕ້ອງມີເຄື່ອງໂຕນີ້ ເຄື່ອງໂຕນີ້ ນີ້ ເຄື່ອງໂຕນີ້ ເພື່ອກວດເບິ່ງສັນຍານ. ແລ້ວເຮົາກະເປີດເຄື່ອງ ມັນເປັນແບບນີ້ ໂຕນີ້ເປັນເຄື່ອງວັດສັນຍານຂອງມັນ. ນີ້ ສັນຍານຂອງມັນ ເຮົາກະໄດ້ກວດເບິ່ງ ແລ້ວກະເຮົາກະໄດ້ເອົາໂຕນີ້ເນາະ ເອົາໂຕທີສອງນີ້ ແລ້ວກະໂອເຄ ແລ້ວເຮົາກະໝູນຈານມັນຢູ່ພຸ້ນເນາະ ຫຼືວ່າເຮົາເອົາສາຍຈານໂຕນັ້ນ ຖ້າວ່າເຮົາຢາກກວດເບິ່ງໂຕນີ້ ເຮົາກະກວດເບິ່ງພີ້ ມັນກະເຫັນພາບເນາະ. ຖ້າຫາກວ່າເຮົາກະເອົາສາຍຈານມາສຽບໃສ່ໂຕນີ້ເນາະ ສາຍຈານ ແລ້ວກະເຮົາກວດໂຕນີ້ ເມື່ອເຫັນແບບນີ້ ເຮົາກະຕິດຕັ້ງກັນຮຽບຮ້ອຍເລີຍໂຕນີ້ນະ. ໂຕນີ້ຈະມີເຂັມທິດ ມີຫຍັງພ້ອມຄົບຖ້ວນເນາະ. ໂຕນີ້ຈະເປັນເຄື່ອງມືອີກອັນໜຶ່ງທີ່ວ່າເຮົານຳໃຊ້ນະ. ວັນນີ້ເຮົາຈະເຊື່ອມຕໍ່ໄຟ ເອົາໄຟເຂົ້າມາ ແລ້ວກະເປີດເບິ່ງກ່ອນ ໄດ້ເນາະ ໂຕນີ້ໄດ້ ໂອເຄເລີຍ. ເຮົາກະເອົາໄຟຂອງເຮົານີ້ສຽບເຂົ້າໄປຢູ່ໃນ ສຽບເຂົ້າໄປແບບນີ້. ແລ້ວວິທີໂຫຼດບັດນີ້ນະ ຕູຫວັງຊິມາແນະນຳວິທີໂຫຼດ ໃຫ້ກົດປຸ່ມເມນູຄ້າງໄວ້ ກົດປຸ່ມເມນູຄ້າງໄວ້ແບບນີ້ ແລ້ວກະມາເປີດເຄື່ອງແບບນີ້ເນາະ ມາເປີດເຄື່ອງເລີຍ. ເປີດເຄື່ອງແລ້ວກະປຸ່ມເມນູນີ້ໃຫ້ກົດຄ້າງໄວ້ເດີ ບໍ່ຕ້ອງປ່ອຍເດ້. ເປີດເຄື່ອງ ກົດໂຕນີ້ບາດດຽວ ແລ້ວກະປຸ່ມເມນູນີ້ຍັງຄ້າງໄວ້ແບບນີ້ເນາະ ແລ້ວກະລໍຖ້າ. ໂອເຄ ລໍຖ້າໃຫ້ມັນຮອດ ມັນກຳລັງໂຫຼດໂຕນີ້ນະ ມັນກຳລັງໂຫຼດ ມັນກຳລັງໂຫຼດເຂົ້າໄປ. ລໍຖ້າໃຫ້ມັນຮອດ 100 ນະ 100% ແລ້ວກະໂອເຄເລີຍ ສາມາດເອົາໄປນຳໃຊ້ໄດ້ເລີຍ. ໂອເຄເນາະ ບັດນີ້ນະ ຍັງ ໜຶ່ງ ສອງ ສາມ ສີ່ ໄປອີກ ຈົນກວ່າມັນຈະຮອດ 100 ບໍ ປະມານນີ້ແຫຼະເນາະ ໃຫ້ມັນໂຫຼດເອົາເອງເລີຍ. ດຽວນີ້ມັນກຳລັງໂຫຼດ ໂຕແລກໆເມື່ອກີ້ມັນໂຫຼດລະບົບຂອງມັນ ດຽວນີ້ມັນກຳລັງໂຫຼດສອງຂອງມັນ ອັບເດດສອງມັນ. ລໍຖ້າເນາະ ໂຕນີ້ນະ ຂັ້ນຕອນລໍຖ້າເດ້. ລໍຖ້າໂຕນີ້ບໍ່ຕ້ອງໃຫ້ໄຟດັບເດີ ຜູ້ໃດທີ່ວ່າໃຫ້ໄຟດັບນີ້ ກະຖືວ່າມີບັນຫາອີກຊະນິດໜຶ່ງ ແກ້ກະໄດ້ຄືກັນ ແຕ່ວ່າມັນມີບັນຫາຫັ້ນນະ. ໄຟກະບໍ່ຕ້ອງໃຫ້ດັບ ເຄື່ອງສາກໄຟ ເຄື່ອງໂຕທີ່ວ່າເຮົາສຽບເຂົ້າໄປນີ້ນະ ກະຕ້ອງໃຫ້ມັນແໜ້ນໜາດີ. ຄືດຽວນີ້ຕູຫວັງໄດ້ຈັບນັ່ງແບບນີ້ ເພາະວ່າບໍ່ຢາກວາງໄວ້ ຢ້ານມັນຜິດປົກກະຕິ ຜິດ ລະບົບໄຟຂອງມັນແລ່ນມາຜິດປົກກະຕິ ຢ້ານມັນຈະມີບັນຫານະ. ວິທີນີ້ນະ ມັນເປັນວິທີຫາກິນຂອງຊ່າງ ຖ້າວ່າຜູ້ໃດບໍ່ລອຍໃຈ ໃຈບໍ່ລອຍແທ້ໆນີ້ ບໍ່ສາມາດແບ່ງໃຫ້ໝູ່ໄດ້ເດ້. ຕູຫວັງມາແນະນຳແບບນີ້ ກະຖືວ່າເປັນການໃຫ້ຄວາມຮູ້ ບໍ່ຫຼາຍກໍຄົງໜ້ອຍເນາະ. ໄປສອບຖາມຊ່າງຄົນທີ່ວ່າເຂົາຮູ້ເລັກໆນ້ອຍໆໄປຫັ້ນນະ ບໍ່ມີຜູ້ໃດມາບອກດອກເນາະ. ຜູ້ໃດເຫັນວ່າຄລິບນີ້ມັນມີປະໂຫຍດກໍສາມາດແຊໄດ້ ແຊໃຫ້ໝູ່ໃຫ້ຄູ່ ແຊ 96 97 98 99 100 ເນາະ. ໂອເຄ ບັດນີ້ນະ ເມື່ອມັນເປັນແບບນີ້ແລ້ວ ເຮົາຊິເຮັດແບບໃດຕໍ່ບັດນີ້? ປິດເຄື່ອງເນາະ ເຮົາກໍປິດເຄື່ອງແລ້ວເອົາໄປນຳສາຍໄດເລີຍ. ເອົາ ປິດເຄື່ອງເລີຍນີ້ ມັນຈະເປັນແບບນີ້ ປິດເຄື່ອງເລີຍ ແລ້ວກໍຖອດອອກມາ ມອບໃຫ້ລູກຄ້າເລີຍໂຕນີ້ນະ ມອບໄປໃຫ້ລູກຄ້າເລີຍ. ກະຊິມີແຕ່ສ່ຳນີ້ເນາະ ສຳລັບຜູ້ໃດທີ່ວ່າເຮັດ ມີບ່ອນໃດຄ້າງ ບໍ່ສາມາດເຮັດຕໍ່ ກໍສາມາດຄອມເມັນຖາມຕູ້ຫວ່າງໄດ້ ຫຼືວ່າໄຟລ໌ມີບັນຫາບໍ່ ເຮັດແນວໃດ ຊອກຫາອັນລຳບິນບໍ່ເຫັນບໍ່ ແນວໃດບໍ່ໄດ້ ແນວໃດທີ່ວ່າເຮັດບໍ່ໄດ້ ກໍສາມາດຄອມເມັນຖາມຕູ້ຫວ່າງ ຕູ້ຫວ່າງພ້ອມທີ່ວ່າຈະແນະນຳໃຫ້ເນາະ. ຕູ້ຫວ່າງຊິມາແນະນຳ ຖ້າຫາກວ່າເຮົາຢາກເປັນຊ່າງທີວີ ເຮົາຕ້ອງມີຫຍັງແດ່ບັດນີ້ນະ ຕ້ອງມີ ຕູ້ຫວ່າງຊິມາແນະນຳເນາະ ຕ້ອງມີຄອມພິວເຕີ ມີຄອມພິວເຕີ ແລ້ວກໍມີສາຍໂຕນີ້ເນາະ ສາຍໂຕນີ້ ສາຍນີ້ ມັນຈະມີໜຶ່ງ ສອງ ມີທັງ PSI ມີທັງອື່ນໆ ສາຍໂຕນີ້ນະ ແລ້ວກໍມີຫຍັງແດ່ ມີເຄື່ອງນີ້ ເຄື່ອງວັດສັນຍານ ໂດຍທີ່ວ່າເຮົາຈະບໍ່ໄດ້ເອົາໂທລະທັດອອກໄປຢູ່ນອກ ເຮົາຈະເອົາໂຕນີ້ ເອົາສາຍມາມັດໃສ່ນີ້ ໃສ່ນີ້ ແລ້ວກໍຫ້ອຍຄໍຂຶ້ນໄປເລີຍ ຂຶ້ນໄປເທິງຫຼັງຄາ ເຂົາຂຶ້ນໄປແປງ ແລ້ວກໍເຮົາຕ້ອງການເອົາໄປນະ ແລ້ວກໍມີສາຍໂຕນີ້ນຳເນາະ ສາຍໂຕນີ້ມັນຈະໃຊ້ໄດ້ທັງຫຼາຍອັນນະ. ຜູ້ໃດທີ່ວ່າບໍ່ມີອຸປະກອນ ຢາກມີໃຫ້ມັນຄົບຖ້ວນ ສາມາດຖາມຕູ້ຫວ່າງໄດ້ ຕູ້ຫວ່າງຈະສັ່ງໃຫ້ເນາະ ຜູ້ໃດທີ່ວ່າ ຫຼືວ່າຕູ້ຫວ່າງຈະເອົາໂຕເກົ່າຕູ້ຫວ່າງກໍໄດ້ ຫຼືວ່າຢາກສັ່ງໂຕໃໝ່ກໍໄດ້ເນາະ. ບາງຄົນກໍວ່າ ຢາກເອົາໂຕເກົ່າ ເພາະວ່າສ່ວນຫຼາຍນີ້ຊ່າງແຕ່ລະຄົນເຂົາຢາກເອົາໂຕເກົ່າຕູ້ຫວ່າງ ເພາະວ່າຕູ້ຫວ່າງໃຊ້ໄດ້ ເຂົາກໍໃຊ້ໄດ້ແບບນັ້ນນະ. ຖ້າວ່າຫາກວ່າເຮົາສັ່ງໂຕໃໝ່ມາ ເຂົາຢ້ານວ່າມັນມີບັນຫາແນວນີ້ແນວນັ້ນ ເຂົາຢາກໄດ້ໂຕທີ່ວ່າຕູ້ຫວ່າງນຳໃຊ້. ບາງຄົນກໍບໍ່ມັກມືສອງເນາະ ແຕ່ບາງຄົນກໍມັກມືສອງ ມັນມີຫຼາຍອັນເດ້. ຄືຍົກຕົວຢ່າງວ່າ ຄືໂຕພວກນີ້ເປັນມືສອງ ບາງຄົນກໍວ່າ ຕູ້ຫວ່າງໃຊ້ໄດ້ ເຮົາກໍໃຊ້ໄດ້ຄືກັນ. ຖ້າວ່າເຮົາສັ່ງມາອັນໃໝ່ນີ້ ມັນກໍດີ ບາງຄົນວ່າ ເອົາໂຕໃໝ່ນີ້ແຫຼະ ບາງຄົນພັດວ່າ ໂອ້ ບໍ່ເອົາເນາະ ໂຕໃໝ່ ຢ້ານມັນມີບັນຫາ. ຄລິບນີ້ກໍຊິຈົບແຕ່ສ່ຳນີ້ເນາະ ຜູ້ໃດທີ່ວ່າຢາກຖາມບ່ອນໃດ ຄ່ອຍຖາມມາຕາມຫຼັງເນາະ. ໂອເຄ ບາຍ.